ຢຸດກ່ອນທຸກຄົນ, ມີຄົນຖິ້ມຂີ້ເຫຍື້ອບໍ່ຖືກປະເພດ. ສະບາຍດີ, ຂ້ອຍແມ່ນຂີ້ເຫຍື້ອຍ່ອຍສະຫຼາຍ, ຂ້ອຍຈະຮັບແຕ່ເສດອາຫານ ແລະ ເສດໝາກໄມ້, ສ່ວນອັນອື່ນແມ່ນຂ້ອຍບໍ່ຮັບເດັດຂາດ. ສະບາຍດີ, ຂ້ອຍແມ່ນຖັງຂີ້ເຫຍື້ອປະເພດຣີໄຊເຄິລ, ຂ້ອຍຮັບສະເພາະຈຳພວກຕຸກນ້ຳ ແລະ ກ່ອງນົມ. ສະບາຍດີ, ຂ້ອຍແມ່ນຖັງຂີ້ເຫຍື້ອທົ່ວໄປ, ຂ້ອຍຮັບແຕ່ຖົງຢາງ, ຖົງເຂົ້າໜົມ, ເຈ້ຍ, ຢ່າງອື່ນຂ້ອຍບໍ່ຮັບເດັດຂາດ. ສະບາຍດີ, ຂ້ອຍແມ່ນຖັງຂີ້ເຫຍື້ອອັນຕະລາຍ, ຂ້ອຍຈະຮັບແຕ່ກະປຸກຢາ, ຫຼອດໄຟ ແລະ ຖ່ານໄຟສາຍ, ຢ່າງອື່ນຂ້ອຍຈະບໍ່ຮັບເດັດຂາດ. ແຊບບໍ່ໜຸ່ມເຈົ້າ? ແຊບ. ແຊບບໍ່ຂະໜົມເຈົ້າ? ແຊບ. ແຊບບໍ່ໝາກກ້ວຍເຈົ້າ? ແຊບ. ເຈົ້າກິນນ້ຳເບິດແລ້ວບໍ່? ເບິດແລ້ວ. ເຈົ້າໄປຫຼິ້ນຢູ່ໂຕດຫີນບໍ່? ໄປ. ແມ່ນໃຜນໍມາຖິ້ມຂີ້ເຫຍື້ອຊະຊາຍແບບນີ້? ແມ່ນ ຖັງຂີ້ເຫຍື້ອກະມີ ຄືບໍ່ຖິ້ມໃສ່ຖັງ? ເຮົາມາຊ່ວຍກັນເກັບໃສ່ຖັງດີກວ່າ. ແມ່ນແລ້ວ. ທຸກຄົນ ເຮົາເກັບແລ້ວ ໄປລ້າງມື. ໄປກັນເລີຍ. ໂອ້ຍ ເຈັບທ້ອງເດ. ໃຜນໍເອົາເສດເຂົ້າໜົມກັບຕຸກນ້ຳມາໃຫ້ຂ້ອຍກິນ? ຂ້ອຍກິນໄດ້ແຕ່ເສດອາຫານໃດ. ໂອ້ຍ ເຈັບ. ເໝັນ ເໝັນ ຕາຍ ຕາຍ. ສີຂຽວ ສີຕາຍແລ້ວ. ພວກເຈົ້າ ເຊີບອກວ່າໃຫ້ໄປອະນາໄມເດີ່ນໂຮງຮຽນ. ໂອເຄ. ເຈົ້າຢູ່ບ່ອນນີ້ເດີ ເຈົ້າຢູ່ບ່ອນນີ້ເດີ. ໃຜເດເຮັດຖັງຂີ້ເຫຍື້ອລົ້ມແບບນີ້? ຢຸດກ່ອນທຸກຄົນ, ມີຄົນຖິ້ມຂີ້ເຫຍື້ອບໍ່ຖືກປະເພດ. ມາຊ່ວຍກັນແຍກຂີ້ເຫຍື້ອດຽວນີ້. ໂອເຄ. ໂອເຄ. ອາໂລຊີ ນີ້ກະຖິ້ມບໍ່ຖືກ. ອັນນີ້ໂລຊີ. ເບື້ອງຫັ້ນແລ້ວລະບໍ? ແລ້ວແລ້ວ. ໄປໆ ທຸກຄົນ ເຮົາແຍກຂີ້ເຫຍື້ອແລ້ວແລ້ວ ເຮົາໄປລ້າງມືຂຶ້ນຫ້ອງກັນເທາະ. ໂອເຄ. ໂອ້ຍ ສະບາຍທ້ອງເດ ບໍ່ຕາຍແລ້ວ. ເຢ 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 ດີໃຈເດ ຂ້ອຍຊິໄດ້ເອົາໄປຣີໄຊເຄິລເປັນກະປຸກອອມສິນແລ້ວ. ມາພີ້ ມາພີ້ ມາຢູ່ນຳຂ້ອຍພີ້. ຈຳພວກກະປຸກຢາ, ຫຼອດໄຟ ແລະ ຖ່ານໄຟສາຍ ມາຢູ່ນຳຂ້ອຍພີ້ ແລ້ວຢ່າໄປທຳຮ້າຍໃຜອີກ. ເຢ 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 ທຸກຄົນແຍກຂີ້ເຫຍື້ອຖືກປະເພດແລ້ວ ສະບາຍໃຈເດ. ເຫັນບໍ່ທຸກຄົນ, ການຖິ້ມຂີ້ເຫຍື້ອຊະຊາຍ ຈະເຮັດໃຫ້ໂຮງຮຽນຂອງພວກເຮົາເປິເປື້ອນ ແລະ ເສຍສຸຂະພາບ. ແລະ ການເກັບຂີ້ເຫຍື້ອແຕ່ບໍ່ແຍກປະເພດ ຈະເຮັດໃຫ້ເກີດກິ່ນເໝັນ, ເປັນອັນຕະລາຍ ແລະ ຈັດການໄດ້ຍາກ. ສະນັ້ນ, ພວກເຮົາທຸກຄົນຕ້ອງຮ່ວມໃຈກັນແຍກຂີ້ເຫຍື້ອເພື່ອສິ່ງແວດລ້ອມທີ່ສະອາດ ແລະ ຊຸມຊົນທີ່ໜ້າຢູ່. ຂໍຂອບ